ໂດຍ ໂອ້ຍ ແຕ່ຫົວເດ້. ໂອ້ ໝວກບັດນ້ອຍໆ ຄົນບັດບັກໃຫຍ່ເນາະ. ແຕ່ມັນກໍພໍດີຫົວເດ້ລະເນາະ. ເນາະ. ໜ້າຮັກ. ເນາະ ອ້າຍອວຍໜ້າໃສ່ກ້ອງເນາະ. ໂອ້. ເອົາເນາະ ພີ່ນ້ອງເອີຍ ຍໍເຂົ້າອີກແລ້ວ ພີ່ນ້ອງເອີຍ. ໂອ້ ຫຍັງເດ້ ຄືຫຼາຍຖ້ວຍແທ້ເນາະ. ອໍ ອັນຕົ້ມເຄື່ອງໃນ ພີ່ນ້ອງເອີຍ ທີ່ບ່າວໄລຊື້ມາແຫຼະເນາະ. ເອົ້າ ໄປທາງໃດເດ້? ບ່າວວຽດ. ໂອ້ໂຫ ເຈົ້າໄປໄດ້ໝວກມາແຕ່ໃສນະດົມ? ຈະແພງບໍ່? ຮະ? ໄປໄດ້ອອກໄດ້ນີ້ນະ. ຮະ? ອອກແລ້ວບໍ່? ບໍ່ກິນເຂົ້າກ່ອນບໍ່? ໂອ້ ໂອ້ ທາງພໍ່ຊ່າງເພິ່ນອອກເມືອແລ້ວບໍ່? ໂດຍ ສະບາຍດີ ສະບາຍດີ. ໂອ້ ເຈົ້າໄປໄດ້ໝວກມາແຕ່ໃສລຸງ? ຮະ? ໂດຍ ໂອ້ຍ ແຕ່ຫົວເດ້. ໂອ້ ໝວກບັດນ້ອຍໆ ຄົນບັດບັກໃຫຍ່ເນາະ. ແຕ່ມັນກໍພໍດີຫົວເດ້ລະເນາະ. ເນາະ. ກິນເຂົ້າ ກິນເຂົ້າລຸງ. ໂດຍ ຄືບໍ່ຢາກ ບໍ່ຄ່ອຍສະບາຍປານໃດ. ບໍ່ຢາກ. ຜູ້ ມື້ນີ້ພີ່ນ້ອງເອີຍ ປ້າ ສາວໆເພິ່ນມາເຕັມຢູ່ມື້ນີ້ເນາະ. ໂອ້ ນ້ຳຍັງຢູ່ນະ. ກິນເຂົ້າ ກິນເຂົ້າ. ມາ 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 ກິນເຂົ້າເດີພີ່ນ້ອງ. ມາ ມາ ມາ. ຖອດໝວກກ່ອນ ມັນເປັນຕາດູໂຕນ ຕາດູໂຕນໝວກ. ສະບາຍດີເດີ ທາງນ້ອງບຸດເດີ ສະບາຍດີເດີ. ໄດ້ ມາເດີ ກິນເຂົ້າ. ໂດຍ ໂດຍ ຄູ່ງົວບໍ່ໄດ້. ໂດຍ ແມ່ເຮັດແຈ່ວແຊບໆ. ໂດຍ ໃຈມາ ເຂົ້າມາ ເຂົ້າມາ ກິນເຂົ້ານຳກັນມາ. ເຂົ້າມາແມ່ລະ. ໝົດມາເລີຍ ໝົດ ໝົດ ມາຕິ ໝົດລະ ກິນເຂົ້າ ໝົດ ມາ ມາ ນະ ກິນເຂົ້ານຳກັນໄດ້ມາຈັກເທື່ອມາ. ດາ ມາກິນເຂົ້າດາ. ອີຫຼ້າ ມາແມ່ກິນເຂົ້າ. ຊື່ຫຍັງອະ? ຄືບໍ່ເຄີຍເຫັນຈັກເທື່ອຜູ້ນີ້ບໍ່? ໃຜ? ນີ້ ເຄີຍເຫັນຢູ່ໄດ້ ເຫັນເລີຍ. ແມ່ນບໍ່? ນ້ອງຄົນບ້ານອາໄລ. ແມ່ນບໍ່? ແມ່ນ. ອາໄລນ້ອຍຫຼືອາໄລໃຫຍ່? ອາໄລໃຫຍ່. ອາໄລໃຫຍ່. ເອົາ ສະບາຍດີເດີພີ່ນ້ອງເດີ. ມາເດີ ມາເດີ ສະບາຍດີເດີ. ໂດຍ. ມາເລີຍ. ໂອ້ ຂ້ອຍນັ່ງນີ້ ນັ່ງນີ້ ເນາະ. ນັ່ງມື້ນີ້ກໍເປັນຕາແພງຢູ່ລະ. ເປັນຕາແພງຢູ່ ເປັນຕາແພງຢູ່. ເປັນຕາຊັງແລ້ວກໍ ນັ່ງບໍ່ໄດ້ດອກ ໃຊ່ນະ ບໍ່ມີໃຜເຂົ້າກິນບໍ່ນະ? ມານະແມ່. ແຊບຢູ່ບໍ່ດຸ? ແຊບຢູ່ ພໍກິນຢູ່. ມາເດີ ມາເດີ ເພິ່ນມາ. ຕາຍ ບໍ່ມີໃຜກິນເລີຍນີ້ເນາະ. ຊວນເຂົ້າກິນກໍບໍ່ມີໃຜເຂົ້າບາດນີ້ພີ່ນ້ອງເອີຍ. ຂະຫຍັບ ຂະຫຍັບມາອີກ ໃຫ້ນ້ອງເພິ່ນເຂົ້າຫາ ນ້ອງຈັນ ຂະຫຍັບມາອີກເຈົ້າ. ລາວບໍ່ມີທາງເຂົ້າເລີຍ. ເບິ່ງ ເອົານີ້ໄປເກັບໄປພຸ້ນກ່ອນ. ຫຼືວ່າລາວບໍ່ໄດ້ກິນອັນນີ້ບໍ່? ເຈົ້າກິນຢູ່ບໍ່ນີ້? ມາລະ ຈະມາເປີດເພງນະ. ຕິດໄວ້ນີ້ແຫຼະ. ເຮັດໄດ້ໃດກໍໄດ້ ຢ່າໃຫ້ໄມຂ້ອຍຕາຍເດີ ໄດ້. ໂດຍ ບໍ່ຕາຍດອກ. ແມ່ ມາກິນເຂົ້າມາ. ມາກິນເຂົ້ານຳກັນມາ. ມາພີ່ນ້ອງເອີຍ ກິນເຂົ້າເດີ. ໃຊ່ ໂອ້ ລຸງເພີ່ມຜູ້ດຽວກໍເຕັມເລີຍນີ້ເນາະ. ເວົ້າໃສ່ຮ້າຍລາວກໍອອກເດ້ນີ້ເນາະ. ຍັງບໍ່ຄ່ອຍຢາກປານໃດຢູ່ເດ້ນີ້. ສະບາຍດີເດີພີ່ນ້ອງເດີ ມາເດີ ກິນເຂົ້ານຳກັນ. ແຊບຢູ່ບໍ່? ແຊບຢູ່. ກິນເອົາເອງຈ້າ. ມາເດີ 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 ກິນເຂົ້າເດີ ໂດຍ. ມືດຟ້າ ມາເຮືອນນີ້ນີ້ ໄດ້ກິນແຕ່ເຂົ້າໄດ້ອ້າຍເດ້ ນ້ອງຢ່າວ່າກັນເດີ ເພິ່ນມື້ນີ້ອອກມາ ນີ້ແຫຼະຝົນຕົກ ເຂົາແມ່ນເຮັດສູ່ກິນມື້ນີ້. ວານນີ້ລຸງເພີ່ມເນາະ. ໂດຍ ມື້ນີ້ບໍ່ຄ່ອຍແຂງແຮງປານໃດ ບໍ່ຄ່ອຍສະບາຍ ໄອຈົນຕາຕູບແບບນີ້. ຂ້ອຍຊວນໄປສັກຢາ ບໍ່ໄປເນາະ. 1,000 ເຂັມ. ຂ້ອຍຊິຫຼຸດຫຸ່ນກ່ອນບໍ່ໄດ້. ຮະ? ເຈົ້າເວົ້າຂ້ອຍຫຼາຍເພິ່ນ. ບໍ່ ເຈົ້າຫຼຸດຫຸ່ນເຈົ້າບໍ່ຄືລຸງ ເພາະວ່າເຈົ້າຫຸ່ນໃນນີ້ມາຢູ່ແລ້ວວ່າ. ໂອ້ ຕອນຂ້ອຍວົງການ ເຂົ້າວົງການໃໝ່ ຂ້ອຍຈະຈ່ອຍໜຶ່ງນະ ຫຼໍ່ພ້ອມ ຈ່ອຍແລ້ວກໍຫຼໍ່ພ້ອມ. ອໍ ດຽວນີ້ເຈົ້າອ້ວນ ເຈົ້າກໍຫຼໍ່ຢູ່ລຸງ. ຈ້າເນາະ. ໃຫ້ມາແມ່. ອີຫຍັງ? ໂອ້ຍ. ພໍໄດ້ເດີ ຂ້ອຍພໍໄດ້ເດີ ພໍບອກຄະລຳໄປຊິດອກ ຂ້ອຍຢາກຫຼຸດຫຸ່ນກ່ອນ. ວ່າແລ້ວດູ ກິນເປັນໝູ່ດີກວ່າ ຂ້ອຍກໍອາຍແລ້ວເນາະ. ໄດ້ເຮັດແຈ່ວແຊບຢູ່ເນາະ. ແຈ່ວຂ່າ. ຂ້ອຍເສົ້າບໍ່ ວ່າໄດ ຖາມເຈົ້າດິ. ກໍປົກກະຕິແຫຼະ. ບໍ່ຄ່ອຍສະບາຍປານໃດ ຮູ້ສຶກວ່າບໍ່ຄ່ອຍນີ້ປານໃດ ເປັນພີ່ນ້ອງວ່າຊິວ່າເສົ້າແທ້ຊິວ່າ ໄປລ້າງຢາໄດ້ນະ ຢາໄດ້. ກິນໜ້ອຍແທ້ ຢ້ານອ້ວນບໍ່? ບໍ່ ອີ່ມກິນຂະໜົມກິນ. ມາໃຫ້ພົນເຖາະ. ສະເພາະຍັງມີແຕ່ຜູ້ຫຸ່ນດີໆເນາະ. ອອກກ່ອນ ຂ້ອຍກໍຢາກອາຍນະ. ສອງຄົນເຮົານີ້ຫຸ່ນດີ. ໃຊ່ ຊຸມນັ້ນດີບໍ່? ງາມ ງາມອີກ ງາມສຸດໃນໝູ່ບ້ານ. ໃນກ້ອງເພິ່ນບໍ່ເຫັນນະ. ງາມມາ. ອີ່ມແລ້ວ. ກໍວ່າອີ່ມໄວ. ບໍ່ສະບາຍ ກິນເຂົ້າບໍ່ຄ່ອຍແຊບປານໃດ ເນາະ. ມີໂຕນເດ້ ຊິພາໄປສັກຢາກໍບໍ່ໄປ ເຮັດແນວໃດ? ເມືອບໍ່ດຸ? ເມືອບໍ່? ຊິພາເມືອ. ບໍ່ຕ້ອງນຳ ບໍ່ພາເຂົາຈະເອົາຢູ່ເນາະ. ເມືອແລ້ວ. ເມືອບັດອື່ນເຂົາບໍ່ຕູນຂຶ້ນມາ. ເຊະບໍ່ນີ້ເຈົ້າ. ບໍ່ໄດ້ຄືເກົ່າ. ກັບແລ້ວ. ຊິເຈາະນ້ຳໃຫ້ນ້ອງເພິ່ນນີ້. ກັບລະລ້ານຫ້າ ເຈະ 2 ແສນ 10 ລ້ານ. ມີຢູ່ບໍ່ເບີຜູ້ທີ່ເຈາະນ້ຳເຈາະໃນ? ບໍ່ມີບໍ່? ເຊະຈີຄູນໜຶ່ງຄື. ເພາະວ່າມື້ອື່ນທີມງານມາແລ້ວກະ ກັບລະລ້ານຫ້າ ຊິໄດ້ຫາຊ່າງເຈາະເພິ່ນມາເຈາະ. ມື້ອື່ນນີ້ຢ້ານບໍ່ທັນ ໜ້າຈະເປັນມື້ຮື ມື້ຮືໜ້າຈະໄດ້ເຈາະ. ເອີ້ນຄົນໃນບ້ານນີ້ເຂົາອາດຊິມີແລ້ວ ເຂົາຖາມເຈົ້າ. ແຕ່ວ່ານຳເບົາບຸນສາລະວັນໜ້າຈະມີຢູ່ດອກເນາະ ເພາະວ່າລາວເຈາະໃຫ້ທັງນ້ອງແຊຢູ່. ມີຢູ່ ແຕ່ວ່າ ມັນດົນເດ້ເນາະ. ດົນ ໄຟກະອັນ ທາງລຸງເຮີມເພິ່ນຈ່າຍໄປແລ້ວພີ່ນ້ອງ ແຕ່ບໍ່ຮູ້ວ່າເພິ່ນຊິມາມື້ໃດເນາະ. ໂດຍ ແມ່ນລະ. ໃນລາຄາ 6 ລ້ານກີບພີ່ນ້ອງ. ມີແຕ່ວ່າເຈົ້າເດ້ງເພິ່ນເອົາຫັ້ນລະ ເຈົ້າຮູ້ຈັກກັບເພິ່ນຢູ່ແຕ່ວ່າ. ຮູ້ຢູ່. ງ່າຍທາງໄອ້ລຳຕິດໜີ້ ພົດຍັງຕິດໜີ້ ຕິດໜີ້ໄປໃສ ບໍ່ມີຮອດ ລະດິບຣາດດຽວຈັງຫວະ. ກິນຄືບໍ່ຢາກແທ້ຊຸເຈົ້າບໍ່? ກິນເຮັດແຊບໆນີ້ກວ່າເນາະ. ມັນບໍ່ແມ່ນວ່າບໍ່ຢາກ ອະໄລ ຂ້ອຍກິນເນາະ ເກງໃຈ ຄົນເອົາຍົມການໄດ້. ຫຍັບເຂົ້າ ຫຍັບເຂົ້າ ໝູ່ລະອອກຈະແຊວເຮົາໂລດ ຍັງບໍ່ທັນເຄິ່ງຢູ່ເດນີ້. ບໍ່ແມ່ນຫຍັງດອກ ຂ້ອຍຫາຊິກິນເຂົ້າເຊົ້າໄດ້ນີ້ນະ. ໂອ້ ກິນເຂົ້າເຊົ້າກິນຫຼາຍໆ ແລ້ວພວກຂ້ອຍກິນມາເດີ ກໍບອກເພິ່ນ. ໄປກ່ອນນະ. ຮະ ໂອ້ຍ ໃຜເປັນເຈົ້າຂອງໝວກອັນນີ້ບໍ່? ໃຜເຈົ້າຂອງໝວກ? ອີ່ຫຼ້າບໍ່ເປັນເຈົ້າຂອງໝວກ? ເຈົ້າບໍ່? ບໍ່ແມ່ນບໍ່? ເຈົ້າບໍ່? ເອົາມາແຕ່ໃສນະ ຄືເປັນຕາແພງແທ້? ເອົາມາແຕ່ຫວຽດ. ມາແຕ່ຫວຽດ. ຄັນເຂົ້າຫວຽດຕ້ອງໃສ່ໝວກແນວນີ້ບໍ່? ໝວກກໍຄືຈຸຂ້ອຍໃສ່ນີ້ເຂົ້າໄດ້ຢູ່ບໍ່? ໄດ້ ໄດ້ເບິດ. ໄດ້ເບິດບໍ່? ໄດ້ເບິດ. ບໍ່ມີໝວກກໍຂໍຊື້ອັນນັ້ນ. ຄືຢູ່ບໍ່ໄດ້ ບໍ່ສົມກັບໂຕເລີຍ. ບໍ່ ເຈົ້າໃສ່ໝວກຫວຽດຄືຄົນຫວຽດເລີຍດູ ອີ່ຫຼີເດ້. ເອີ ເນາະ. ອັນນັ້ນຮູບຈິງນີ້ ໃຫ້ຂ້ອຍໃສ່ເບິ່ງດູ ໃສ່ໃຫ້ຂ້ອຍດູ. ຄືຢູ່ ບໍ່ຄື ເອົາໄປ ປາວຸ້ນຈິ້ນນີ້. ເອົ້າ ປາວຸ້ນຈິ້ນກໍຈີນແມ່ນບໍ່? ໄດ້ແຕ່ຈີນຢູ່ ແບບວ່າຄືປາວຸ້ນຈິ້ນຄືຄົນຕັດສິນຕັດຫຍັງຊີ້ນະ. ບໍ່ຄືຄົນຫວຽດ. ຂ້ອຍໃສ່ເຂົ້າໄປຄືກຳມະກອນບໍ່? ເຈົ້າກໍຄື ຄືກຳມະກອນບໍ່? ເພາະວ່າແບບວ່າຜູ້ອັນຢືນຈົດອີ່ຫຍັງຫັ້ນເດ້. ອໍ ຫົວໜ້າ ຫົວໜ້າບໍ່? ໃຄຢູ່ ສະນັ້ນປຽບທຽບໃສ່ກໍໃຄຢູ່. ເຈົ້າເອງຄັກແລ້ວ ຂ້ອຍປຽບທຽບເຈົ້າໃສ່ທ່ານເປົາວຸ້ນຈິ້ນ ເນາະ. ທ່ານເປົາທຳມະດາບໍ່? ໂອ້ ຄວາມຍຸຕິທຳ ການຕັດສິນຖືກຕ້ອງ ສຸດທ່ານເປົານະ. ໃຈຮູ້ຫວະ? ໂອ້ຍ ຢ່າເຮັດປານນັ້ນ. ເຈົ້າວ່າຄືຊາວຫວຽດໄປຍະ. ຄືວ່າເນາະ ມັນ ເອີ ໜ້າຮັກ. ເອີ ເນາະ ອ້າຍອວຍໜ້າໃສ່ກ້ອງເນາະ. ໂອ້ ບໍ່ໃສ່ ແພງແດ່ ແພງບໍ່ໝວກກັນນັອກອັນນີ້? ແພງບໍ່? ເທົ່າໃດ? ແສນໜຶ່ງ. ແສນໜຶ່ງ. ຂະໜາດມັນເຈັບໝວກນະກະ. ໂອ້ຍ ບໍ່ ສົມມຸດວ່າເຮົາລົ້ມເຮົາຫຍັງ ມັນຊິກັນຫຍັງໄດ້ອັນນີ້ເນາະ? ຮະ? ແຕ່ກົດລະບຽບເຂົາເດ້. ເຂົ້າໃຈຢູ່ ກົດລະບຽບ ແບບວ່າສົມມຸດລົ້ມກະ ມັນຊິຊ່ອຍຫຍັງໄດ້? ປ້ອງກັນຊີວິດປອດໄພ. ໝວກກັນນັອກປ້ອງກັນຊີວິດ ພໍລະເນາະລຸງ. ໄດ້ລະ ລະ ທາງລະ ລະ ອີ່ຫຍັງ? ລະ ໄປກໍຕົກ ຄົນຫວຽດນັ້ນ ຄັນບໍ່ໃສ່ນີ້ ເຂົາຈັບໄດ້ ເຂົາເອົາລະດັບ 10 ລ້ານຂຶ້ນໄປ. ແມ່ນບໍ່? ວ່າດອກ ບໍ່ໃສ່ໝວກກໍເອົາຮອດ 10 ລ້ານພຸ້ນ. ເອົາອີ່ຫຼີ ບ້ານເພິ່ນກົດໝາຍເຂົາເຈົ້າມັນແຮງ. ກົດ ເງິນ ຈຸຂ້ອຍເອົາອອກລົດ ເຂົາອັນນັ້ນ ເຂົາໃຫ້ຢຸດ ພັດຂ້ອຍບໍ່ຢຸດ ເຂົາເຕະເລີຍ ເຕະອັນນັ້ນນະ ເຕະເຮົາຖິ້ມ. ເຈົ້າໄປຫວຽດ ເຈົ້າໄປຫວຽດ ເຈົ້າໄປຫວຽດເລື້ອຍບໍ່ເຈົ້າ? ເຂົາເຕະເລີຍບໍ່? ເຕະເລີຍ. ໂອ້ ເຂົາເຕະເລີຍເນາະ. ເຂົາບອກໃຫ້ຢຸດເດ້ ພັດບໍ່ຢຸດ. ໂອ້ ເຈົ້າຂັບລົດໄປແລ້ວ ເຈົ້າບໍ່ຈອດໃຫ້ເພິ່ນ. ແມ່ນ ອອກລົດໃໝ່ເດ້. ຊິຊື້ ຊິຂາຍ ຊິຂາຍ. ວ່າດອກ ຖ້າບໍ່ຈອດກໍຊິເຕະກັນ. ບາງເທື່ອເຮົາເບຣກລົດເຮົາມັນບໍ່ດີເດ້ຊະເນາະ. ຄັນອັນນັ້ນ ເຂົາດຳອີກ ເຂົາໄລ່ແລ້ວ ບໍ່ຈອດໃຫ້ເຂົາ ເຂົາເອົາ ຂໍຫັ້ນແຫຼະ ເອົາຟາດເຈົ້າຫັ້ນ. ມື້ນັ້ນຈັກຜູ້ບ່າວບ້ານໃດ ລາວເຫັນຢູ່ ແຕ່ລາວບໍ່ຈອດ. ເຂົາໃຫ້ຈອດ ເຂົາບໍ່ຈອດ ເຂົາເອົາໄມ້ຫັ້ນ ໄມ້ຫັ້ນຕີ. ເອົາໄມ້ຫຍັງຊັອດເອົາຫັ້ນ ແບບ ເອົາໄຟຟ້າຊັອດເລີຍ. ເອົາໄຟຟ້າຊັອດເລີຍ. ແມ່ນ. ອັນຕະລາຍນະ. ບໍ່ ຄັນໄປ ແບບນີ້ກໍບໍ່ໄດ້ ເອົາເຂົາ ແບບຄືລົດຂ້ອຍໄປໄດ້ບໍ່? ເອົາໄປໄດ້ ຄັນມີໃບ ມີໃບຫວຽດ. ບໍ່ມີແລ້ວ ຍັງທັນໄດ້ລົງໃສ່ຢູ່. ແຕ່ວ່າເປັນປ້າຍລາວກໍບໍ່ໄດ້ບໍ່? ໄປລາວ ໄປລາວຫັ້ນໄດ້ຢູ່ ຄັນເຂົາບໍ່ເຮັດນະ. ເອົ້າ ມັນກໍບໍ່ໄດ້ເດ້ຊະ ແນວວ່າແນວນະ. ອໍ ເຮົາຕ້ອງໃຊ້ປ້າຍຫວຽດ. ແມ່ນ. ປ້າຍຫວຽດ ບັດລົດ ບັດເປັນລົດໄທບັດນີ້ ໄດ້ເບິດ ຄັນເປັນ ໄດ້ບໍ່? ປ້າຍຫວຽດ ແມ່ນ. ເອົາປ້າຍໄປເ ເຂົາບໍ່ເຮັດ ມຶງອັນນັ້ນ ມຶງລອດ ເຂົາເຮັດນັ້ນບໍ່ລອດ. ເຂົ້າຍາກເນາະ ກົດລະບຽບບ້ານເຂົາກະ. ຂ້ອຍວ່າຂ້ອຍຢາກໄປທ່ຽວຫວຽດຢູ່ ວ່າຊິເອົາລົດໄປຢູ່ ບໍ່ໄດ້ເນາະ ຄັນບໍ່ມີປ້າຍ. ຄັນບໍ່ມີຈານຈອນຫັ້ນກໍໄດ້ຢູ່ ບໍ່ມີຢູ່ທອກ. ໃຜຊິຮູ້ວ່າມີບໍ່ມີເນາະ? ຄັນຮູ້ລົດເຂົາ ອັນ ຮູ້ຢູ່ດອກລົດເຂົາ ເຂົາມີອັນນັ້ນ ມີແສງເດ້ລົດເຂົາ. ລົດໃໝ່ບໍ່? ເຫັນແລ້ວແຫຼະ. ລົດໃໝ່ບໍ່? ບໍ່ ແມ່ນ. ໃຊ້ຈິດຸຖອດເນາະ ເອົາປ້າຍລາວໃສ່ແລ້ວມາເອົາປ້າຍຫວຽດໃສ່. ຄັນໄປຮອດອັນນັ້ນ ເອີ ລົດເຮົາມີໜັງສືຄົບບໍ່ໄດ້ ເຮົາໄປໄດ້ບໍ່? ຄົບ ໄປໄດ້ ຄັນຄົບ ຄົບເບິດຂອງລົດຂ້ອຍນະ. ແຕ່ຂອງລາວມັນໄປບໍ່ໄດ້. ອ່ະ ກໍຂອງ ຂອງໄທໄປບໍ່ໄດ້. ຂອງໄທນະ ກໍຂອງໄທ ແຕ່ວ່າມີໜັງສືຄົບເບິດ. ໜັງສືໄທໄປ ບໍ່ແລ້ວ ຂອງລາວນີ້ແຫຼ້ວ ມັນສູນອອກຈາກໄອ້ສູນລາວ ແຕ່ວ່າລົດນະມັນເປັນຂອງໄທ. ໄປໄດ້ ໄດ້ເນາະ. ແມ່ນ. ໃຄຢູ່ ຄັນໄປໄດ້ ໄປໄດ້ ຄັນມີອັນນັ້ນເດ້ ບັດຜ່ານດ່ານເດ້ ໄປໄດ້. ບໍ່ມີບັດຜ່ານດ່ານໄປບໍ່ໄດ້. ບັດນີ້ໄດ້ ບັດປະຊາຊົນ ບັດສະປອດນີ້ບໍ່? ຜ່ານດ່ານນີ້ເດ້ ສະປອດຜ່ານດ່ານເດ້ ດ່ານ ດ່ານໄທນີ້ບໍ່? ມີຢູ່ໂຕນະ. ມີ ໄປໄດ້ ມີ. ບັດສະປອດນະ. ສະປອດ ເອີ ໄປໄດ້. ບໍ່ ມີບັດສະປອດຜ່ານດ່ານເດ້ ໄປໄດ້. ມີ ສະປອດປະຈຳໂຕລະໄປບໍ່ໄດ້. ສະປອດປະຈຳໂຕ ບັດທ່ອງທ່ຽວນະ. ບັດ ເອີ ບັດທ່ອງທ່ຽວຫັ້ນ ຜ່ານດ່ານໄປໄດ້. ເອີ ບັດທ່ອງທ່ຽວຫັ້ນແຫຼະ ໄປໄດ້ ໄປໄດ້ເນາະ. ມັນປາຍໂດຍ ນັ້ນແຫຼະ ກໍລົດເຮຍແຫຼະ ກໍປາຍລົດມອຈີ ອະ ປາຍ ປາຍລຽວ ແຫຼະ ປາຍລຽວ ປາຍຍວດລົດມອຈີ ກໍເນີຕຸນເຮີມເຮຍເນີໄອ້ ໃຫ້ເປົ່າ ຈຳຈະຈອດຢູ່ນີ້ບໍ່ ໄອ້ພີ່ເລີວັນ ວັດສະນາບໍ່ເຖິງບໍ່ ຈະມາເປັນຕົວ ເປີເບີໄຫນ ມັນຄືກັນ. ຢ່າພາເປີດ ຢ່າພາເປີດ. ຊິໂທເອົາມາເອົາທີ່ ຊິໂທເອົາມາເອົາ. ໃຊ້ອີ່ມເບິດແລ້ວບໍ່? ກິນ ກິນເອົາ ກິນ ກິນ ກິນເປັນໝູ່ແດ່. ເອົາ ເອົາ. ແບບມັນກໍຍັງ ແມ່ໃຫ້ກິນເຂົ້າແລ້ວບໍ່? 60 ລາຣາ ມາກິນເຂົ້ານຳດີກວ່າຈັກເທື່ອແມ່. ໂອ້ຍເນາະ ເຮັດເຮືອນຈົນແລ້ວເປັນດັງແລ້ວ ຍັງບໍ່ໄດ້ເຫັນລາວກິນເຂົ້ານຳຈັກເທື່ອ. ບໍ່ຢາກຈັກເທື່ອ ຍຽມໆເນາະ ໄອ້ໝົດ ໄອ້ໝູ ສະມັນເບິດ ມັນເກີດ ຕະເກົາວົນໜ້າຕອນໄຫນ ຄົນຈະໄປຢືມລົດແດ່ ຊິໄປຫວຽດ. ເອົ້າ ໄປຫວຽດບໍ່ລຸງ? ເຂົາວ່າລົດເຮົາໄປໄດ້ຢູ່. ລົດໃໝ່ບໍ່? ບໍ່ແມ່ນ ຢາກຈັກນີ້ນະ. ເບິ່ງກ້ອງໃຫ້ກວ່າດູ ເດ້ງອອກເລີຍ. ເອົາ ເອົາ ກິນເຂົ້ານີ້ ເຂົ້າກໍບໍ່ກິນເນາະ. ໄດ້ແລ້ວບໍ່? ຍັງ 18 ນາທີ. ຮະ? 18 ນາທີ. ຢືມລົດ ໄດ້ລະ. ໄດ້ແລ້ວບໍ່? ກິນໄປແລ້ວ. ລຳນາໄປຖ່າຍຮູບນຳເບິ່ງ. ໂຍ ກິນຢູ່ຜູ້ດຽວນີ້ກະຢູ່. ເອົ້າ ໄປຢາໄປເລີຍ. ນາງພອນນີ້ກິນນຳຢູ່ນະ. ໃຫ້ແມວໄດ້ກິນນຳ. ເອົາ ມາກິນຢູ່ນອກ ໂອເຄ ເອົາ. ໂອ້ຍ ຝົນຕົກຊິໄປທາງໃດໄດ້ລະບໍ່ໄດ້. ຈັ່ງວ່າເນຍ ມີແຕ່ເຂົ້າຫ້ອງນອນແຫຼະເນາະ. ເລີດ ສວຍມາກ. ເນາະນັ້ນ ໄມ່ສວຍ ໃສ່ຂອງທາງ ເອົາທັງ ເອົາທັງ ລອດູ ເອົາທັງ ເຮັດຫອມ ພໍແລ້ວ. ອ້າວ ຢ່າເບິ່ງ ກິນຮອດນາງເດ້. ເອົ້າ ກິນໄວແທ້ໝໍນີ້ ພໍດຽວແອວແອວ. ບໍ່ໄດ້ຫຍັບ ມັນລືມແລ້ວອະ. ອືນເອົາເລີຍບໍ່? ອາທິດແລ້ວໄມ່ໄດ້ເອົາທີ່ຂຶ້ນ ເມື່ອດາວມັນເຕັມກະລອງເລີຍ ຫົວດາວ ເມື່ອດາວຫົວ. ໄປຊະພີ່ນ້ອງເອີຍ ດຽວກິນເຂົ້າກິນນ້ຳກ່ອນເນາະ. ມີແຕ່ຂ້ອຍຜູ້ດຽວກິນ ອາຍເດີຂ້ອຍ. ໄປ ສະບາຍດີເດີພີ່ນ້ອງເດີເນາະ.